ໃນວັນທີ 23 ມິຖຸນາ ຢູ່ທີ່ໂຮງຮຽນສອງພາສາລາວຫວຽດນາມ ຫງວຽນຢູ ນະຄອນຫຼວງວຽງຈັນ ໄດ້ຈັດພິທີສະຫຼຸບສົກຮຽນ 2024-2025 ໃນບັນຍາກາດແຫ່ງຄວາມອົບອຸ່ນ ແລະ ເຕັມໄປດ້ວຍຜົນງານທີ່ຍາດມາໄດ້ໃນສົກຮຽນທີ່ຜ່ານມາ. ເຂົ້າຮ່ວມໃນພິທີມີທ່ານ ຂັນໄຊ ແສງສຸລີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຫວຽດນາມປະຈຳລາວ, ຕົວແທນສະມາຄົມຊາວຫວຽດນາມນະຄອນຫຼວງວຽງຈັນ, ພ້ອມດ້ວຍພະນັກງານຄູອາຈານ, ພໍ່ແມ່ຜູ້ປົກຄອງ, ນ້ອງນັກຮຽນ ແລະ ແຂກຖືກເຊີນ. ທ່ານນາງ ສີວັນເຮືອງ ແພງຄຳໄມ ຜູ້ອຳນວຍການໂຮງຮຽນສອງພາສາລາວຫວຽດນາມ ຫງວຽນຢູ ກ່າວວ່າ, ສົກຮຽນປີ 2024-2025 ໂຮງຮຽນຍາດໄດ້ຜົນງານພົ້ນເດັ່ນຫຼາຍດ້ານໃນວຽກງານການຮຽນການສອນ, ກໍຄືການເຂົ້າຮ່ວມກິດຈະກຳນອກຫຼັກສູດຕ່າງໆ ເຊັ່ນ ນັກຮຽນເກັ່ງຂອງໂຮງຮຽນໄດ້ຮັບລາງວັນຂັ້ນຕ່າງໆ ໃນການແຂ່ງຂັນນັກຮຽນເກັ່ງຂັ້ນເມືອງ ຊັ້ນ ປ.5 ມ.4 ແລະ ມ.7. ຄຽງຄູ່ກັບການສອນດີຮຽນເກັ່ງ, ໂຮງຮຽນຍັງໄດ້ເຂົ້າຮ່ວມການເຄື່ອນໄຫວທາງດ້ານສິລະປະ ແລະ ກິລາ, ໂດຍໄດ້ນຳພານັກຮຽນເຂົ້າຮ່ວມບັນດາກິດຈະກຳຂອງສັງຄົມຢ່າງຕັ້ງໜ້າ ເຊັ່ນ ການສະແດງສິລະປະໃນວັນສຳຄັນທາງປະຫວັດສາດຂອງລາວ ແລະ ຫວຽດນາມ, ລະດົມທຶນບໍລິຈາກຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ແລະ ອື່ນໆ. ໃນໂອກາດນີ້, ທ່ານ ຫງວຽນ ມິງເຕີມ ໄດ້ກ່າວສະແດງຄວາມຊົມເຊີຍຕໍ່ຜົນງານທີ່ຄູອາຈານ ແລະ ນ້ອງນັກຮຽນຍາດໄດ້ໃນສົກຮຽນຜ່ານມາ. ສິ່ງນີ້ຖືເປັນການຢືນຢັນໃຫ້ເຫັນເຖິງຄວາມພະຍາຍາມຂອງຄູອາຈານ, ປະກອບສ່ວນເຮັດໃຫ້ໂຮງຮຽນກາຍເປັນຫົວໜ່ວຍການສຶກສາທີ່ມີຄຸນນະພາບ, ປຽບໄດ້ຄືກັບພໍ່ແມ່ຄົນທີສອງ ທີ່ພ້ອມຖ່າຍທອດທັກສະໃນດ້ານຕ່າງໆໃຫ້ນັກຮຽນ, ທັງປະກອບສ່ວນຢ່າງຕັ້ງໜ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວຫວຽດນາມ. ໃນຕອນທ້າຍກໍໄດ້ຈັດພິທີມອບໃບຍ້ອງຍໍໃຫ້ພະນັກງານຄູອາຈານທີ່ມີຜົນງານໃນການຮຽນການສອນ, ມອບໃບຢັ້ງຢືນໃຫ້ນ້ອງນັກຮຽນຊັ້ນອະນຸບານ ແລະ ມອບໃບຍ້ອງຍໍໃຫ້ນັກຮຽນເກັ່ງໃນຊັ້ນຕ່າງໆ ທີ່ໄດ້ຮັບລາງວັນໃນການແຂ່ງຂັນສອບເສັງນັກຮຽນເກັ່ງຂັ້ນເມືອງຕື່ມອີກ.